ແນມທາງນີ້ນີ້. ໂອ້ຍ. ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ມາຂຸດໂຕແມງຈີດໍ ແມງຈີນາຍ. ຄົນແຖວບ້ານເຂົາເອີ້ນແມງຈີນາຍ ຈີດໍ. ມື້ນີ້ມາຂຸດເໜືອຍໆຊະ ມານຳພວກນ້ອງສາວທັງນັ້ນ ແລ້ວກະທາງນັ້ນຄົນໜຶ່ງ ເພິ່ນກຳລັງຂຸດຢູ່ຫົວພຸ້ນ. ເຂົ້າມາແລ້ວກໍຢ່າລືມພີ່ນ້ອງ ເຂົ້າມາກົດໄລກົດຕິດຕາມໃຫ້ແດ່ເດີ. ມື້ນີ້ມາຂຸດໂຕແມງຈີດໍ ໄລ່ໜ້ອຍໜຶ່ງ. ນີ້ ໄດ້ໜ້ອຍດຽວ ໄດ້ປະມານ 20 ປາຍ 30 ໂຕ ປະມານນັ້ນແຫຼະ. ແລ້ວກະພວກນີ້ເຂົາກໍໄດ້ໜ້ອຍໜຶ່ງ ເອົາໃສ່ຖັງ. ຊິກັບແລ້ວ ໄປ ກັບ. ລາອອກມາເດີ ລາໄປໂລດ. ໄປຈັກໜ່ອຍໄປເຮັດກິນ ເອົາໃບຕອງໄປໝົກ ເອົາໃບຕອງໄປໝົກ. ມັນຊິເກັບຜັກອີກ ບໍ່ເອົາແລ້ວນະ. ກັບລະພີ່ນ້ອງ ກັບກ່ອນ. ຂຸດແຕ່ກີ້ລະ ດົນລະ ຕອນນີ້ຊິກັບ. ຂຸດຕາມທົ່ງນາ ທົ່ງ. ເບິ່ງອີນາງນີ້ຂຸດໄດ້ບໍ່? ບໍ່ຂຸດບໍ່ໄລ່ມັນດອກ. ຕອນນີ້ກຳລັງຊິກັບໄປໃສ່ລົດ ກຳລັງຍ່າງໃສ່ລົດ. ອັດໄປເຮເມີ ກັບແລ້ວນະ. ໂອ້ຍ ເກັບຫຼາຍແນວແລ້ວໄປ ຮ້ອນ. ນາງອັດທໍລະນີ. ມີລົດ ກັບລະ ຊິກັບລະ. ໃບຕອງ ເອົາໄວ້ໄປເຮັດນັ້ນ ເຮັດໝົກກິນ. ໄດ້ໜ້ອຍດຽວ ບໍ່ໄດ້ຫຼາຍ. ຊິໄປຂົ້ວກິນ.